ໂອ້ ເຈົ້າຈັກປີແລ້ວອີນາງ? ໂອ້ ບໍ່ຮູ້. ໂດຍ. ອາຍຸຕົວເອງກໍບໍ່ຮູ້. ແຕ່ວ່າຈະໄດ້ຜົວແລ້ວ. ເຈົ້າຢາກໄດ້ລະຜົວນະ? ເອີ ຢາກໄດ້. ຢາກໄດ້ ຢາກໄດ້ແຮງບໍ່? ໂດຍ. ມື້ໃດເຈົ້າວ່າຈະຊິເອົາຜົວນີ້? ໂອ້ໂຫ. ໂອ້ ຄືຢາກໄດ້ໄວແທ້ອີນາງເອີຍ. ຈັກຄົນເຈົ້າວ່າເຈົ້າຢາກໄດ້ຜົວ? ເຈົ້າຢາກໄດ້ຈັກຄົນອີນາງ? ໜຶ່ງ ສອງ ສາມ ສີ່ ຈັກຄົນ? ຈັກຄົນ? ຮະ? ສອງ. ໂອ້ ຢາກໄດ້ຜົວສອງຄົນ. ຫຼາຍເລີຍເວີຍ. ໂອ້ຍ ໂຫດກວ່ານ້ອງຕຸ້ມອີກເດ້ນີ້. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາມາເຮືອນຂອງພໍ່ແມ່ນ້ອງຕຸ້ມ. ເມື່ອກີ້ນີ້ໄດ້ເຂົ້າໄປຫາຄອບຄົວໂຕເຂົາເຈົ້າຢູ່ເລົ້າເຂົ້າ ແຕ່ວ່າລາວບໍ່ຢູ່ພີ່ນ້ອງ ເຮົາສື່ສານກັນໄປບໍ່ຮູ້ເລີຍ ເພາະວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ອຍເລື່ອງສັງກະສີເພິ່ນ ເພາະວ່າເຂົາເຈົ້ານະບໍ່ມີເຮືອນຢູ່ ກໍເລີຍຂໍຢູ່ເລົ້າເຂົ້າເຂົາເຈົ້າ ຄົນໃນບ້ານນັ້ນແຫຼະພີ່ນ້ອງ ເພິ່ນກະໃຫ້ຢູ່ ເພິ່ນອີ່ຕົນນັ້ນແຫຼະພີ່ນ້ອງ ລູກເພິ່ນຫຼາຍຄົນແດ່ ຢູ່ເລົ້າເຂົ້ານອນອັດກັນຢູ່ຫັ້ນໄດ໋ພີ່ນ້ອງ. ແຕ່ເຮົາຖ່າຍພັດລາວບໍ່ເຂົ້າໃຈພາສາລາວ ກໍເລີຍວ່າ ເອົາ ດຽວມື້ໜ້າມາຫາໃໝ່ ຊິມາລົມເລື່ອງອັນນີ້ ກໍຄືຊິບໍ່ເຂົ້າໃຈ. ສ່ວນຫຼາຍແມ່ນເຂົາເຈົ້ານະບໍ່ຢູ່ ກໍຄືໄປເຮັດໄຮ່ຕະຫຼອດເລີຍ ບໍ່ໄປເຮັດໄຮ່ກໍໄປຮັບຈ້າງ ບໍ່ຢູ່ເຮືອນ ໄປເຊົ້າກັບຄ່ຳນະພີ່ນ້ອງ. ເຮົາມານີ້ເທື່ອທີສີ່ແລ້ວໃດ໋ ຍັງບໍ່ພໍ້ລາວ ພໍ້ແຕ່ເທື່ອດຽວທີ່ວ່າເຮົາມາຫັ້ນແຫຼະ. ອັນນັ້ນກໍບໍ່ແມ່ນພໍ້ເດ້ພີ່ນ້ອງ ຍ່າງໄປເຈີແຫຼະ ເຂົາເຈົ້າໂທນຳ ພໍດີລາວກຳລັງມາແຕ່ໄຮ່ ລາວກໍຂີ່ເອົາຍ່າງມາ. ໂອເຄພີ່ນ້ອງ ດຽວໄປເຮືອນນ້ອງຕຸ້ມນຳກັນ ເພາະວ່າໄດ້ຍິນຂ່າວວ່ານ້ອງຕຸ້ມນະມາຢູ່ເຮືອນແມ່ ກໍຄືໜ້າຈະມາເຮັດໄຮ່ພີ່ນ້ອງ ບໍ່ໄດ້ຜິດບໍ່ໄດ້ຕ້ອງຫຍັງກັບຜົວດອກ. ອາກວງເຮົາໄປມື້ນັ້ນກໍຢູ່ເຮືອນຫັ້ນແຫຼະ ແຕ່ວ່າກະປີບໍ່ໄດ້ຖ່າຍຄລິບ ພໍດີແວ່ຖາມອາກວງເພິ່ນ ແລ້ວກໍມາຫານ້ອງຕຸ້ມຢູ່ເຮືອນມື້ນີ້ນະພີ່ນ້ອງ. ໂອເຄ ດຽວໄປຕິດຕາມຮັບຊົມຮັບຟັງນຳກັນ. ມີແຕ່ເພິ່ນນີ້ຢູ່ເຮືອນ. ສະບາຍດີອີ່ຫຼ້າ. ສະບາຍດີ. ເຈົ້າເປັນນ້ອງຂອງນ້ອງຕຸ້ມບໍ່? ໂດຍ. ຂ້ອຍຄິດວ່າເຈົ້າເປັນເອື້ອຍໃດ໋. ບໍ່ແມ່ນບໍ່ເອື້ອຍ? ບໍ່. ເບິ່ງໜ້ານີ້ຄືອັນນັ້ນ ຄືຜູ້ນີ້ເປັນເອື້ອຍເນາະ ວ່າເນາະ ຄືເຈົ້າແກ່ກວ່າ. ບໍ່ແມ່ນເນາະ? ບໍ່ແມ່ນ. ເອື້ອຍເຈົ້າໄປໃສອີ່ນາງ? ເອື້ອຍຂ້ອຍໄປໄຮ່. ໄປໄຮ່. ເຈົ້າບໍ່ໄດ້ໄປບໍ່ຊັ້ນ? ບໍ່ ຂ້ອຍເອົານ້ອງ. ເອົານ້ອງ. ຈັກຄົນເອົານ້ອງຢູ່ເຮືອນ? ສອງຄົນ. ສອງຄົນ. ໂດຍ. ເຈົ້າກໍເອົາເປັນເນາະ? ໂດຍ. ຕີບໍ່ຄັນຂີ້ດື້ນີ້? ບໍ່ ບໍ່ໄດ້ຕີ. ບໍ່ຕີ. ມີແຕ່ນ້ອງເຈົ້າຕີເຈົ້າແມ່ນບໍ່? ໂດຍ. ໂອ້ ຄືມາຄູນແທ້ລະ. ໂອ້ ເຈົ້າຈັກປີແລ້ວອີ່ນາງ? ໂອ້ ບໍ່ຮູ້. ໂດຍ. ອາຍຸຕົວເອງກໍບໍ່ຮູ້. ແຕ່ວ່າຈະໄດ້ຜົວແລ້ວ. ເຈົ້າຢາກໄດ້ລະຜົວນະ? ເອີ ຢາກໄດ້. ຢາກໄດ້ ຢາກໄດ້ແຮງບໍ່? ໂດຍ. ມື້ໃດເຈົ້າວ່າຈະຊິເອົາຜົວນີ້? ໂອ້ໂຫ. ໂອ້ ຄືຢາກໄດ້ໄວແທ້ອີ່ນາງເອີຍ. ບໍ່. ເອົ້າ ມັກຜູ້ບ່າວບ້ານໃດບັດນີ້? ເຊໂປນບໍ່? ໂດຍ. ເອີ ມັກຜູ້ບ່າວເຊໂປນ. ຈັກຄົນເຈົ້າວ່າເຈົ້າຢາກໄດ້ຜົວ? ເຈົ້າຢາກໄດ້ຈັກຄົນອີ່ນາງ? ໜຶ່ງ ສອງ ສາມ ສີ່ ຈັກຄົນ? ຈັກຄົນ? ຮະ? ສອງ. ໂອ້ ຢາກໄດ້ຜົວສອງຄົນ. ຫຼາຍເລີຍເວີຍ. ໂອ້ຍ ໂຫດກວ່ານ້ອງຕຸ້ມອີກເດ້ນີ້. ນ້ອງຕຸ້ມຫາກະ 15 ປີພີ່ນ້ອງ ນ້ອງນີ້ກະຊິໝ່ອງ ຄັນຊິໄລ່ກະໝ່ອງ 13 14 ນີ້ແຫຼະ ໝ່ອງນີ້ແຫຼະ. ເຮົາຍັງບໍ່ເຄີຍເຫັນຈັກເທື່ອໃດ ແຕ່ວ່າມານະ ມາຕະຫຼອດ. ເຈົ້າເຄີຍເຫັນຂ້ອຍບໍ່? ບໍ່ເຄີຍ. ໂດຍ. ບໍ່ເຄີຍລະປົບແມ່ນບໍ່? ຄືສົມມຸດວ່າຂ້ອຍມານີ້ ເຈົ້າໄປເລີຍແມ່ນບໍ່? ໜີເລີຍແມ່ນບໍ່? ແລ່ນ. ໂດຍ. ອາຍຫວາ? ໂດຍ. ໂອ້ ຜູ້ບ່າວຢູ່ເຊໂປນມາຫຼິ້ນນຳຢູ່ບໍ່? ໂດຍ. ຈັກຄົນຜູ້ບ່າວມາຫຼິ້ນນຳ? ສອງ. ສອງຄົນ. ເຈົ້າໄດ້ ມີຜູ້ບ່າວສອງຄົນພຸ້ນນະ. ບໍ່ທຳມະດາເດ້. ໂອ້ ກວ່າຮອດນ້ອງຕຸ້ມອີກ. ຕອນແລກເຮົາຄິດວ່າເປັນເອື້ອຍຂອງນ້ອງຕຸ້ມ ບໍ່ແມ່ນ ນ້ອງ ນ້ອງຜູ້ຕິດກັນເລີຍບໍ່? ໂດຍ. ຈະມີເອື້ອຍນ້ອງຈັກຄົນ? ອ້າຍຈັກຄົນ? ອ້າຍໜຶ່ງ. ອ້າຍໜຶ່ງ ເອື້ອຍຈັກຄົນ? ເອື້ອຍສອງ. ເອື້ອຍສອງ ນ້ອງເດ້? ນ້ອງສາມຄົນ. ນ້ອງສາມຄົນ. ໂອ້ ນ້ອງສາມຄົນ ເຂົາເຈົ້າໄປໃສເບິດລະ? ໄປແລ້ວ. ໄປແລ້ວ ໄປໃສໄປແລ້ວ? ໄປໄຮ່ບໍ່? ໂດຍ. ດົນບໍ່ເຂົາເຈົ້າມາ? ໂດຍ. ເຈົ້າບໍ່ໄດ້ໄປນຳ. ອາຕຸ້ມນະມາຢູ່ນີ້ດົນແລ້ວ? ໂດຍ. ຈັກມື້ແລ້ວອາຕຸ້ມມາ? ບໍ່ຮູ້. ອ້າວ ບໍ່ຮູ້ມື້. ບໍ່ວ່າ ແຕ່ກໍບໍ່ຮູ້ມື້ເອື້ອຍມາ. ດີໃຈຢູ່ບໍ່ເອື້ອຍມາຢູ່ເຮືອນນີ້? ໂດຍ. ຢາກໃຫ້ເອື້ອຍມາຢູ່ເລີຍຢູ່ບໍ່? ໂດຍ. ຫຼືວ່າຊິໄປເອົາຜົວຢູ່ບ້ານເອື້ອຍພຸ້ນ ໄປຢູ່ກັບເອື້ອຍ? ບໍ່ຢາກເອົາບໍ່ບ້ານນັ້ນນະ? ໂດຍ. ຄັນຜົວຫຼໍ່ໆ ຄືຜົວນ້ອງຕຸ້ມນີ້ ຈະມັກບໍ່ ຫຼໍ່ໆ ແບບນັ້ນ ຄືອາກວາງນະ ຫຼໍ່ບໍ່? ຫຼໍ່ເນາະ. ຫຼໍ່. ໂອ້ ອາກວາງນີ້ບໍ່ທຳມະດາເດ້. ຄັນວ່າໄດ້ຫຼໍ່ໆ ແບບອາກວາງນີ້ ເອົາເລີຍແມ່ນບໍ່ຜົວນີ້? ໂດຍ. ໂອ້ ຄືມາເລືອດແຫ້ງແທ້ລະ ໄວລຸ້ນໃຈຮ້ອນເນາະ. ໂດຍ. ຢາກໄດ້ຜົວໄວໆ ນີ້. ໂອ້ ຢາກໄດ້ຜົວກໍຢາກໄດ້ສອງຄົນຫັ້ນນະພີ່ນ້ອງເອີຍ. ເຮົາບໍ່ຊ່າງຊິແນະນຳ ເດັກນ້ອຍນີ້ມັນກວ່າເຮົາອີກພີ່ນ້ອງ. ອີນາງເອີຍ ເຈົ້າຢາກທຸກຄືເອື້ອຍເຈົ້າບໍ່? ໂດຍ. ໂອ້ ຢາກທຸກຄືເອື້ອຍ ຈະໄດ້ລູກຄືເອື້ອຍເຈົ້ານະ. ເອົາຜົວແປັບໜຶ່ງກໍໄດ້ລູກເດ້. ຈະເຫັນເອື້ອຍເຈົ້າທຸກແລ້ວ ຈະມີເອື້ອຍເຈົ້າເປັນໄອດອລແມ່ນບໍ່? ໂດຍ. ມີໄອດອລອີກແລ້ວພີ່ນ້ອງເອີຍ. ຕາມລອຍເອື້ອຍ ເບິ່ງເອື້ອຍເຈົ້າດຽວນີ້ ກໍຍັງ ລາວຍັງວ່າລາວຄິດຜິດຢູ່ທີ່ລາວເອົາຜົວ. ແລ້ວເຈົ້າເຄີຍເວົ້າໃຫ້ຟັງບໍ່? ໂດຍ. ລາວເອົາຜົວລາວຍັງວ່າຄິດຜິດຢູ່ ເອົາຜົວແຕ່ນ້ອຍ ຍັງບໍ່ໄດ້ເຮັດວຽກຫາເງິນ ບໍ່ໄດ້ໃຊ້ຊີວິດເປັນສາວຊ້ຳ. ເຈົ້າພັດເຫັນເອື້ອຍເປັນໄອດອລຊ້ຳ ຢາກໄດ້ຜົວແຫຼະ. ໂດຍ. ໂອ້ຍ ເຫັນເອື້ອຍທຸກກໍຢາກທຸກຄືເອື້ອຍ. ຢູ່ເຮືອນນີ້ບໍ່ຄັກບໍ່? ບໍ່. ຢູ່ເຮືອນບໍ່ຄັກ ຢາກໄປຢູ່ເຮືອນຜົວແມ່ນບໍ່? ໂດຍ. ເລິກອີ່ຫຼີເຈົ້າກະ ນາງເອີຍ ເອົາຜົວແປັບດຽວກໍໄດ້ລູກ. ເຫັນບໍ່ ແມ່ເຈົ້ານະລູກຫຼາຍຄົນ ເຈົ້າຢາກໄດ້ແບບນັ້ນບໍ່? ບໍ່. ເຈົ້າຢາກໄດ້ລູກຈັກຄົນຄັນຈະເອົາຜົວ? ສາມຄົນ. ຮະ? ສາມຄົນ. ສາມຄົນ. ຜູ້ຍິງຈັກຄົນເຈົ້າຢາກໄດ້? ສາມ. ຢາກໄດ້ຜູ້ຍິງໝົດເລີຍ? ໂດຍ. ເຈົ້າລູກມາ ລູກເຈົ້າຄືຊິບໍ່ຢາກໄດ້ຜົວຄືເຈົ້າບໍ່? ໂດຍ. ຟ້າວແທ້ອີນາງເອີຍ. ເອົ້າ ອາຍຊ້ຳເຮົາເວົ້າກະ. ບໍ່ ມັນບໍ່ແມ່ນອີ່ຫຍັງດອກ ເດັກນ້ອຍນະ ຄືຢູ່ນຳພໍ່ນຳແມ່ນີ້ ມັນຍັງມີທີ່ເພິ່ງພາເດ້ພີ່ນ້ອງ. ເອົາຜົວແລ້ວລະ ອີ່ຫຍັງກະເຮົາເບິດ. ສ່ວນຫຼາຍທີ່ຂ້ອຍເຫັນເລີຍ ເຂດຄືຊຸເຈົ້າຢູ່ນີ້ ຜູ້ຊາຍກໍບໍ່ຄ່ອຍເຮັດວຽກດອກ ນອນຕາມຕາລ່າງເຮືອນກໍເຫັນແຕ່ຜູ້ຊາຍແຫຼະ. ຜູ້ຍິງລະໄປເຮັດວຽກຜູ້ດຽວ. ຍາກບໍ່ແບບນັ້ນ? ບໍ່. ອ້າວ ກໍຢ່າຟ້າວເອົາຜົວແຫຼະ ຄັນວ່າບໍ່ຢາກກະ. ຢາກໄດ້ ເພິ່ນຢາກໄດ້ເຮົາສອງຄົນ ເຈົ້າຊິລ້ຽງກຸ້ມບໍ່ ເອົາມາສອງຄົນ? ໂດຍ. ເຈົ້າຊິຫາເງິນໃສມາລ້ຽງຜົວບາດນີ້? ແມ່ເອັນດູ. ຮະ? ເຈົ້າຢາກໄປເຮັດວຽກບໍ່? ບໍ່. ອ້າວ ວຽກກໍບໍ່ຢາກເຮັດ. ເອົາຜົວຮອດສອງຄົນ ເຈົ້າຈະເຮັດແນວໃດບາດນີ້? ແມ່ເອັນດູ. ຮະ? ເຈົ້າຊື່ວ່າແນວໃດກໍອີນາງ? ຊື່ຂ້ອຍນະ? ຊື່ວ່າແນວໃດ? ຊື່ຂ້ອຍອີຫຼົງ. ອີຫຼົງ? ໂດຍ. ໂອ້ ຊື່ຄືມາເທ່ແທ້ລະ. ເອື້ອຍເຈົ້າໄດ້ຊື່ວ່າແນວໃດ? ເອື້ອຍຂ້ອຍຊື່ອີຕຸງ. ອີຕຸງ. ໂດຍ. ບໍ່ແມ່ນຕຸ້ມບໍ່? ບໍ່. ບໍ່ແມ່ນນ້ອງຕຸ້ມນີ້ພີ່ນ້ອງ ເຮົາເອີ້ນຜິດມາຕະຫຼອດເລີຍ ເຂົາເຈົ້າຜິດມາຕະຫຼອດ. ອີຕຸງ ຄືບໍ່ເອີ້ນເອື້ອຍ? ອີເລີຍແມ່ນບໍ່? ໂດຍ. ຄືຕຸ້ມກໍຍັງເອີ້ນເຈົ້າອີຄືກັນບໍ່ ອີຫຼົງ? ໂດຍ. ບໍ່ຍອມອີກ ບໍ່ຍອມເສຍປຽບ ເອີ້ນອີຄືນ. ອ້າຍເດ ອ້າຍເຈົ້າຊື່ວ່າແນວໃດ? ອ້າຍຂ້ອຍຊື່ອີກະເນີຍ. ຮະ? ອີກະເນີຍ. ຊື່ແບບນັ້ນ. ແນວໃດເກາະ? ເວົ້າໃໝ່ດູ. ອ້າຍກະເນີຍ. ລະເກີຍ. ເນີຍ. ລະເກີຍ. ບໍ່ ອ້າຍເນີຍ. ອ້າຍກະເນີຍ. ໂດຍ. ອ້າຍລະເກີຍ. ອ້າຍກະເນີຍ. ອ້າຍກະເນີຍ. ແມ່ນບໍ່ ຜູ້ຢາກໄດ້ເມຍຫັ້ນ? ໂດຍ. ໄປໃສລະອ້າຍເຈົ້າມື້ນີ້? ໄປໄຮ່. ໄປໄຮ່. ເມຍກໍມາຢູ່ນຳບໍ່ດຽວນີ້? ບໍ່. ຢາກໄດ້ເມຍຕອນນັ້ນ ພໍ່ຊິມ້າງເຮືອນ ເອົາໄມ້ເຮືອນໄປຂາຍ ບໍ່ໄດ້ມ້າງແຫຼະ? ໂດຍ. ຄັນສົມມຸດວ່າພໍ່ເຈົ້າມ້າງ ເຈົ້າຊິໄປຢູ່ໃສອີນາງ? ໄປຢູ່ເຮືອນຜົວບໍ່? ໂດຍ. ມັນຢາກໄດ້ຜົວໄວໆ ຍ້ອນອັນນີ້ນີ້ຕິ. ພໍ່ເວົ້າວ່າຊິມ້າງເຮືອນ ເອົາໄມ້ເຮືອນໄປຂາຍ ໃຫ້ອ້າຍແຕ່ງເມຍ. ກະເນີຍເນາະ ຢາກໄດ້ເມຍ. ໂດຍ. ຈັ່ງໃດອີຫຼົງ? ນ້ອງຕຸ້ມແຫຼະ ອີຕຸງ. ຜູ້ນ້ອງເດ້ ບັດນີ້ນ້ອງເຈົ້າຊື່ວ່າແນວໃດ? ນ້ອງຂ້ອຍ. ຊົງ. ຊົງ. ໂດຍ. ອີກຜູ້ໜຶ່ງໄດ້ຊື່ຫຍັງ? ຜູ້ໜຶ່ງ ອີພະອົງ. ຮະ? ພະອົງ. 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 ຄືຊື່ແປກແທ້. ແຂ້ວຂາວຂະໜາດແຂ້ວເນາະ. ໂອ້ ລ້ຽງຄັກຂະໜາດເນາະ. ປານດັດຟັນເລີຍ. ກໍຕ້ອງ ກໍແຕ່ງ ຜູ້ໃດເປັນຄົນຕັ້ງຊື່ໃຫ້? ບໍ່ຮູ້. ບໍ່ຮູ້ຄືກັນ. ພໍ່ເຈົ້າຕິຕັ້ງນະ? ໂດຍ. ດົນບໍ່ພໍ່ເຈົ້າມາ ເອື້ອຍເຈົ້າມາ? ໂດຍ. ໜ້າລາວນີ້ເບິ່ງໜ້ອຍໜຶ່ງເປັນມຸມໜຶ່ງ ເບິ່ງໜຶ່ງມຸມໜຶ່ງເນາະ. ເບິ່ງໜ້ອຍໜຶ່ງຄືເດັກນ້ອຍ ເບິ່ງໜຶ່ງຄືຜູ້ໃຫຍ່ ໄປເບິ່ງມຸມລຸ່ມໄປນີ້ຄືເດັກນ້ອຍເນາະ. ແນມໄກໆນະຄືຜູ້ໃຫຍ່ ຄືຜູ້ໃຫຍ່ແນ່. ແມ່ນໃຫຍ່ແລ້ວແຫຼະ ເຂົາກໍເຫັນຢູ່ໝ່ອງອື່ນ ໃກ້ໆກໍຄືເດັກນ້ອຍ. ເອົ້າ ຢືນເບິ່ງກັບນັ່ງເບິ່ງຄົນລະທີບກັນເລີຍ. ເອົາ ໄປເສຍຢືນເບິ່ງກໍ ເຫັນລະ. ເນາະ. ຫາກໍປີວ່າຈັ່ງໃດກໍບໍ່ຮອດ 15 ດອກ ປະມານ 13 14 ນີ້ແຫຼະ. ຢາກໄດ້ຜົວສອງຄົນ ມີເອື້ອຍເປັນໄອດອລອີກ. ເຈົ້າຢາກໄດ້ຜົວຈັກຄົນອີ່ຫຼ້າ ເວົ້າອີ່ຫຼີ ບໍ່ລະ ເຈົ້າຢາກໄດ້ຜົວຈັກຄົນ? ຢາກໄດ້ຈັກຄົນກໍ ເວົ້າອີ່ຫຼີ ມາໃຫ້ເບົາໃຈຟັງເບິ່ງດູ. ບໍ່ມີການນັບອີກ. ໂອ້ຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຈັກຄົນ? ຮະ? ເວົ້າໂລດອີ່ຫຼ້າ. ເອົາໜຶ່ງ ຄົນໜຶ່ງ. ຄິດວ່າຈະໄດ້ສອງສາມພຸ້ນ. ເມື່ອກີ້ນີ້ບໍ່ໄດ້ເວົ້າເນາະ. ໂດຍ. ໄດ້ຄົນໜຶ່ງ. ຄັນເອົາຫຼາຍຄົນນະ ລ້ຽງກໍຈະບໍ່ກຸ້ມໄດ໋. ຜູ້ຍິງໄດ້ຫາລ້ຽງ ພີ່ນ້ອງ ຄືເຂົາເຈົ້າຢູ່ແບບນີ້ນະ. ຜູ້ຍິງໄດ້ຫາລ້ຽງຜູ້ຊາຍ. ໂອ້ ເຈົ້າກໍເຮັດໄຮ່ເປັນບໍ່? ໂດຍ. ໂອ້ ເຮັດໄຮ່ແລ້ວນະ ລ້ຽງຜົວເນາະ. ຜູ້ຍິງນະເຮັດວຽກໜັກອີ່ຫຼີເດ້ພີ່ນ້ອງ ຢູ່ແບບເຂົາເຈົ້າຢູ່ນີ້. ເຈົ້າເຄີຍໄປເຮັດວຽກກັບເອື້ອຍເຈົ້າບໍ່? ໂດຍ. ໄປເຮັດວຽກຢູ່ໃສນາງ? ຢູ່ພຸ້ນ. ເຊໂປນບໍ່? ໂດຍ. ຮ້ານຫວຽດເດ້ ເຄີຍເຮັດບໍ່? ເຄີຍໄປຂາຍເຄື່ອງກັບເອື້ອຍ. ແມ່ນເຈົ້າບໍ່ຜູ້ນ້ອງຕຸ້ມເອົາໂທລະສັບໃຫ້ນະ? ໂດຍ. ຊ່ຳຊິລົມຜູ້ບ່າວແລ້ວແມ່ນບໍ່? ຈັກຄົນລົມຜູ້ບ່າວດຽວນີ້? ສອງ. ສອງຄົນ. ໂອ້ ມີຕົວເລືອກໃດ໋. ນ້ອງຕຸ້ມກະ ຄັນຊິວ່າກໍເອົາຜົວ ເອົາຜົວແປັບໜຶ່ງກໍໄປຢູ່ພຸ້ນ ກໍເອົາໂທລະສັບໃຫ້ນ້ອງ ເຈົ້າກໍສະໜຸກເລ່ນເລີຍແມ່ນບໍ່? ເອົາເງິນຢູ່ໃສມາເຕີມບັດນີ້ນາງ? ເອົາພໍ່ກ່ອນ. ເອົ້າ ເອົາກໍພໍ່ ພໍ່ເຈົ້າແຮ່ງກະເຕັກແຫຼະ ເອົາສຳມະໂນຄົວໄປຈຳເອົາໂທລະສັບພຸ້ນ. ພໍ່ເຈົ້າກໍມີເງິນໃຫ້ເຈົ້າເຕີມບັດບໍ່? ໂດຍ. ຄັນສົມມຸດວ່າບໍ່ມີເງິນເຕີມບັດນີ້ ຊິເຮັດແນວໃດ? ພໍ່ເຈົ້າບໍ່ມີນີ້. ໄປນອນ. ນອນ. ໄຫ້. ຄິດຮອດຜູ້ບ່າວບໍ່? ບໍ່ ບໍ່ໄດ້ໄຫ້. ບໍ່ໄດ້ໄຫ້. ຄິດວ່າໄຫ້ຄິດຮອດຜູ້ບ່າວ ບໍ່ໄດ້ຄິດຮອດຜູ້ບ່າວບໍ່? ບໍ່ ບໍ່ໄດ້ຄິດຮອດ. ເວລາຜູ້ບ່າວເຈົ້າມາຫຼິ້ນນຳ ເຂົາກໍຊື້ບັດໃຫ້ບໍ່ລະ? ໂດຍ. ເປັນຊິ ຂໍ ຢາກລົມນຳ ເຂົາກໍຊື້ໃຫ້ເນາະ. ໂດຍ. ຈັກຄົນຊື້ມາໃຫ້? ສອງ. ສອງຄົນ. ສອງຄົນ. ໂດຍ. ເຂົາຖ່າຍຄລິບນີ້ ເຈົ້າວ່າເຂົາເຫັນໂລດວ່າເຈົ້າລົມຜູ້ບ່າວສອງຄົນ. ດຽວ ເຂົາເຈົ້າມາເບິ່ງຄລິບເດີ. ດຽວເຂົາເຈົ້າຊິມາເບິ່ງຄລິບວ່າຈະມີຜູ້ບ່າວຈັກຄົນ ຜູ້ບ່າວເຈົ້ານະ. ສອງຄົນເນາະ. ບໍ່ ສອງຄົນ. ເກມແລ້ວ ເມື່ອກີ້ນີ້ລືມ ເກມແລ້ວບັດນີ້ນະ. ຮະ? ຜິດແລ້ວ ຜິດແລ້ວ. ໂດຍ. ຂໍໂທດຜູ້ບ່າວຢູ່ໃນຄລິບອີກໄດ໋ພີ່ນ້ອງ. ຂ້ອຍຜິດໄປແລ້ວ ເຮັດແນວໃດບັດນີ້ນະ? ເລືອກໃຜໃຈກໍເຈັບ. ໂອ້ ບໍ່ເປັນຫຍັງດອກ ເຂົາ ໃຜຊິໄປເຫັນ ບໍ່ໄດ້ປ່ອຍໃຫ້ອັນນີ້ເຫັນ ເຂົາບໍ່ເຫັນ ວ່າຫຍອກຊື່ໆ ກໍຈະບໍ່ເຫັນດອກ. ຈັກຄົນ ເອົາດີໆບັດນີ້? ເອົາອັນໜຶ່ງ. ໂອ້ຍ ນາງເອີຍ ຂ້ອຍຜິດໄປແລ້ວ. ເມື່ອກີ້ຄືຂ້ອຍຜິດໄປແລ້ວຊັ້ນ ຄົນໜຶ່ງຊິຮູ້ສຶກຜິດເຮັດຫຍັງຊະ? ໂດຍ. ເອົາຊື່ແນວໃດ ເອົາຄົນໜຶ່ງນະ ລອງເວົ້າເບິ່ງຊື່ແນວໃດ? ຊື່ວ່າຜູ້ໃດ? ຊື່ວ່າແນວໃດຜູ້ບ່າວເຈົ້າ? ຜູ້ບ່າວແນວໃດ? ເອົາ ເອົາຂ້ອຍ ບໍ່ຮູ້. ບໍ່ ຊື່ແນວໃດ? ຊື່ ຊື່ ມີສອງຄົນບໍ່ກ້າເວົ້າ ຄັນເວົ້າຊື່ ຄັນຜູ້ນັ້ນຊິໄດ້ຍິນລະພັດເນາະ. ເກມຈ້ອຍ ເວົ້າຊື່ນີ້ເວົ້າບໍ່ໄດ້ ແຕ່ວ່າເວົ້າມີຄົນໜຶ່ງ ສົມມຸດວ່າຄົນ ຜູ້ບ່າວຄົນໜຶ່ງມາຖາມວ່າ ເຈົ້າມີຜູ້ບ່າວຈັກຄົນ? ກໍມີແຕ່ເຈົ້າຜູ້ດຽວ. ຄືຜູ້ທີສອງມາ ຈະມີຈັກຄົນ? ກໍມີແຕ່ເຈົ້າຜູ້ດຽວ ໃນຄວາມໝາຍເນາະ. ຖ້າໄປເວົ້າຊື່ເສີ ຜູ້ນັ້ນໄດ້ຍິນເສີ ອ້າວ ຄືບໍ່ແມ່ນຊື່ເຮົາ ສະແດງວ່າລົມຜູ້ອື່ນ ຜິດໄປແລ້ວ. ຜິດໄປແລ້ວ. ໂອ້ຍ ນ້ອງຂອງຕຸງພີ່ນ້ອງເອີຍ ຜູ້ໃດວ່າຫຍອກ ກໍບໍ່ເຫັນດອກວ່າຫຍອກ. ຄັນວ່າເອົາອີ່ຫຼີກະຢ່າຟ້າວເອົາຊະຜົວນະ ຄັນເປັນໄປໄດ້ໄດ໋. ໂດຍ. ແຕ່ວ່າຄັນຊິຫ້າມມັນກະຍາກພີ່ນ້ອງເອີຍ ຄັນຢາກໄດ້ອີ່ຫຼີກະເຫັນກັນສອງເທື່ອກະເອົາເລີຍ. ຄືນ້ອງຕຸ້ມກະ ບໍ່ແມ່ນນ້ອງຕຸ້ມແລ້ວ ນ້ອງຕຸງແມ່ນບໍ່? ໂດຍ. ເຂົາເອີ້ນຜິດມາຕະຫຼອດເລີຍ ບໍ່ທັນແລ້ວ Guinness World Record ບັນທຶກໄວ້ແລ້ວ. ໄປພິມຊື່ນ້ອງຕຸງ ນ້ອງຕຸງນີ້ບໍ່ເຫັນນະ. ຄັນນ້ອງຕຸ້ມລະ ໂອ້ ພີ່ນ້ອງເອີຍ ເຕັມເລີຍຢູ່ Google ກະ. ຈັ່ງໃດເຈົ້າກະຊິຫຼາຍຄືກັນນັ້ນແຫຼະ ນາງອາຫຼົງສອງຜົວ ແມ່ນບໍ່? ໂດຍ. ເດ້ລູກສາມຄົນພີ່ນ້ອງ ເດັກນ້ອຍສ່ຳນີ້ ໂອ້ຍ ຢ່າຟ້າວເອົາຜົວເດີ ອ້າຍແນະນຳນະ. ໂດຍ. ເຈົ້າເຫັນເອື້ອຍເຈົ້າທຸກບໍ່? ໂດຍ. ອີ່ຕົນເອື້ອຍຢູ່ບໍ່? ເຈົ້າຢາກທຸກແບບນັ້ນບໍ່? ໂດຍ. ເອົ້າ ເຮົາສອນໄປບໍ່ມີຄວາມໝາຍເລີຍພີ່ນ້ອງເອີຍ. ບໍ່ ຂ້ອຍບໍ່ຢາກທຸກແບບນັ້ນ ແລ້ວກໍຊິເວົ້າ ໂດຍ ຢາກທຸກ ໃຜຢາກທຸກ? ຂ້ອຍບໍ່ຢາກທຸກ. ວ່າ ເຮັດວຽກຫາເງິນໄດ້ແລ້ວຈັ່ງເອົາຜົວນະ. ຄືເອົາມານີ້ແປັບດຽວໄດ້ລູກສອງຄົນສາມຄົນ ໂອ້ຍ ທຸກພີ່ນ້ອງເອີຍ. ແຕ່ເຮົາໂຕຜູ້ດຽວກໍຍັງພໍແຮງແລ້ວ. ລົມຜູ້ບ່າວນະ ລົມຢາກໄດ້ບັດຊື່ໆບໍ່ ຫຼືວ່າລົມຢາກເອົາມາເປັນຜົວ? ບໍ່ ແນວຜູ້ບ່າວ. ຢາກໄດ້ຜູ້ບ່າວ? ໂດຍ. ບໍ່ຢາກໄດ້ບັດ? ຢາກໄດ້ບັດ. ອ້າວ ຢາກໄດ້ບັດ ຖ້າຢາກໄດ້ບັດ ຖ້າຢາກໄດ້ຜູ້ບ່າວ. ໂອ້ຍ ຊ່າງຊິເວົ້າເລີຍ. ອ້າຍສອນໄປນີ້ເຂົ້າໃຈບໍ່? ໂດຍ. ເຂົ້າຫູຊ້າຍອອກຫູຂວາ ບອກຢ່າຟ້າວເອົາຜົວ. ຈັ່ງໃດກໍຊິເອົາເນາະ ໃຈມັນລັກໄປແລ້ວແມ່ນບໍ່? ຮັກຫຼາຍບໍ່ຜູ້ນີ້? ບໍ່. ອ້າວ ຄັນເຂົາເຈົ້າຮູ້ ເຂົາເຈົ້າເສຍໃຈໄດ໋ ເຈົ້າວ່າເຈົ້າບໍ່ຮັກເຂົາ. ຮັກແຮງໆ ມັກແຮງບໍ່ອີນາງ? ມັກຢູ່ບໍ່? ໂດຍ. ມັກ ແຕ່ບໍ່ຮັກ. ໂອ້ຍ ເຈົ້າກິນເຂົ້າກັບຫຍັງມື້ນີ້ນະ? ກິນຫາໜໍ່ໄມ້. ກິນຫາໜໍ່ໄມ້? ໂດຍ. ຜູ້ໃດເປັນຄົນໄປຫາ? ຂ້ອຍ. ເຈົ້າກໍໄປຫາ ເອົານ້ອງໄປນຳບໍ່ ໄປຫາໜໍ່ໄມ້ກະ? ໂດຍ. ໂອ້ ເປັນເນາະນ້ອງເຈົ້າກະ ຍັງບໍ່ທັນໄດ້ເປັນສາວຊ້ຳ ພີ່ນ້ອງເອີຍ. ຄືວ່າຄັນເຫັນນີ້ກໍປີໜ້າຈະເຄີຍເຫັນ ລາວໜ້າຈະຫາກະໃຫຍ່ດອກ. ແຕ່ກີ້ເຈົ້ານ້ອຍໆແມ່ນບໍ່? ໂດຍ. ບໍ່ຮອດປີດອກ ລາວກໍຍັງນ້ອຍໆຢູ່ ຫາກໍມາໃຫຍ່ນີ້ແຫຼະ ກໍຈັ່ງເຫັນນີ້ນະ. ມື້ນີ້ນະປົບບໍ່ທັນ ກໍຊິວ່າກັນ ລາວນອນຢູ່ອູ່ນີ້ແຫຼະ ພີ່ນ້ອງເອີຍ. ເຮົາມາພັດໃສ່ສາຍສະເບົາຫັນຫຼັງ ຄັນເຫັນແລ້ວກໍປົບແລ້ວແຫຼະ. ຊິກິນເຂົ້າກັບໜໍ່ໄມ້? ໂດຍ. ແກງເອົາບໍ່? ໂດຍ. ແຊບບໍ່ກິນໜໍ່ໄມ້? ແຊບ. ແຊບເນາະ. ຜູ້ໃດເປັນຄົນເຮັດ? ນ້ອງຂ້ອຍ. ເອົ້າ ເຈົ້າກໍໃສ່ນ້ອງຕໍ່ອີກ? ໂດຍ. ເປັນເນາະ ນ້ອງເຈົ້າກໍເຮັດກະ? ໂດຍ. ເຈົ້າໄດ້ແກງໜໍ່ໄມ້ເປັນບໍ່? ແກງເປັນ ແຕ່ໃຫ້ນ້ອງເຮັດ. ໂດຍ. ໂອ້ ຄັກແທ້ອີນາງ. ໜຶ້ງເຂົ້າໄດ້ຜູ້ໃດໜຶ້ງ? ຂ້ອຍນີ້. ຈະໜຶ້ງເຂົ້າ. ໂດຍ. ລ້າງຖ້ວຍໄດ້ຜູ້ໃດລ້າງ? ໂອ້ ບໍ່ທຳມະດາເດ້ພີ່ນ້ອງ. ສະເພາະແລ້ວເນາະ ເຮັດວຽກເປັນໝົດແລ້ວ ຢາກໄດ້ຜົວ. ຈື່ໄວ້ເດີອີນາງເດີ ຢ່າຟ້າວເອົາຜົວເດີ. ໂດຍ. ຄັນລົມນີ້ກໍລົມໄປກ່ອນ ຄັນເອົາຜົວໄປບຽດຈະໄດ້ລູກໄດ໋. ເຫັນນ້ອງຕຸ້ມເອົາຜົວແຕ່ນ້ອຍພັດເກີດລູກ ນ້ອງຕຸ້ມກໍນ້ອຍແຮງຫັ້ນແຫຼະ ໄດ້ລູກກໍພັດສຸຂະພາບບໍ່ແຂງແຮງ ກໍລູກກໍບໍ່ໄດ້ຢູ່ນຳ. ຄືແບບນີ້ເຈົ້າແຮງກະເຕັກ ແລະແຮງນ້ອຍກວ່ານ້ອງຕຸ້ມອີກ. ເອົາຜົວນີ້ບໍ່ເກີນປີເດ້ພີ່ນ້ອງ ໄດ້ລູກນະ. ມີແຕ່ຈັບຝັງເຂັມແຕ່ນ້ອຍແຫຼະ. ໄດ້ຝັງເຂັມບໍ່? ບໍ່. ອ້າວ ຢາກໄດ້ລູກໄວໆນີ້ ບໍ່ຢາກໄດ້ລູກກໍຝັງເຂັມທາງທີ່ດີ. ຄືນ້ອງຕຸ້ມກໍຄິດຜິດນັ້ນແຫຼະພີ່ນ້ອງ ທີ່ວ່າເອົາຜົວເອົາລູກຕັ້ງແຕ່ນ້ອຍ ຍັງບໍ່ໄດ້ໃຊ້ຊີວິດເປັນສາວຊ້ຳ ຈາກເດັກນ້ອຍແລ້ວກໍກາຍເປັນຜູ້ໃຫຍ່ເລີຍ. ປາກະປ໋ອງກໍກິນບໍ່ເຈົ້າ? ບໍ່ກິນ. ບໍ່. ໝີ່ກໍກິນບໍ່? ໂດຍ. ໝີ່ກິນ ປາກະປ໋ອງບໍ່ກິນ. ເປັນຫຍັງບໍ່ກິນປາກະປ໋ອງ? ບໍ່ກິນ ບໍ່ແຊບ. ໂອ້ ປາກະປ໋ອງບໍ່ແຊບ. ໂດຍ. ປາກະປ໋ອງກັບໜໍ່ໄມ້ນີ້ເອົາອັນໃດ? ໜໍ່ໄມ້. ເອົາໜໍ່ໄມ້. ໜໍ່ໄມ້ກັບໝີ່ໄດ້ສະ? ໝີ່. ໝີ່. ໂດຍ. ໝີ່ກັບຜົວໄດ້ສະ? ຄິດຍາກ ເລືອກບໍ່ໄດ້ແມ່ນບໍ່? ບໍ່. ຄັນເອົາຜົວກໍຊິບໍ່ມີເຂົ້າກິນ. ໂດຍ. ດີແລ້ວ ເອົາໝີ່ຫັ້ນແຫຼະດີແລ້ວ. ຜິດໄປແລ້ວ. ຂ້ອຍຜິດໄປແລ້ວ ເມື່ອກີ້ນີ້ລະວ່າ. ມີເຂົ້າກິນຢູ່ບໍ່? ເຮັດຈັ່ງໃດຊິກິນເຂົ້າມື້ແລງນີ້? ເອົາເຂົ້າໃສມາກິນ? ນ້ອງກໍໄຫ້ແລ້ວບັດນີ້. ຍັງເຂົ້າຈັກກິໂລ? ຫຼາຍບໍ່ເຂົ້ານະ? ບໍ່. ຍັງຈັກໂລ? ຍັງ 4 ໂລ. 4 ໂລ. 4 ໂລກໍໄດ້ແຕ່ຈັກຄາບໜຶ່ງ ຄາບສອງຄາບນີ້ແຫຼະ. ດຽວພານ້ອງໄປເອົາເຂົ້າ. ແຕ່ວ່າກໍຢາກ ຢອກ ຄືໆກັນຢູ່. ຢອກນ້ອງພໍໄດ້ຫົວ. ເອື້ອຍຈະມາລະ. ໂອ້ ຮະ? ບໍ່ຮູ້. ໂອ້ ຄ່ຳ ຄ່ຳບໍ່ເອື້ອຍຈະມາ? ໂດຍ. ໄກບໍ່ໄຮ່ນະ? ໂດຍ. ຍ່າງໄປບໍ່? ໂດຍ. ປະມານ ຫຼາຍຄົນ ອັນຈຶ່ງເມືອບ້ານ. ສີ່ ສີ່ມື້ຫ້າມື້ບໍ່? ໂດຍ. ເຈົ້າຈະໃຫ້ເອື້ອຍເມືອຢູ່ບໍ່? ໂດຍ. ຢາກໃຫ້ເມືອ. ເຈົ້າກໍຖືກກັບເອື້ອຍຢູ່ບໍ່? ໂດຍ. ບໍ່ໄດ້ຜິດກັບເອື້ອຍຕິ? ບໍ່ ບໍ່ໄດ້ຜິດ. ບໍ່ໄດ້ຜິດກໍໃຫ້ເອື້ອຍເມືອ. ເອື້ອຍມາບໍ່ມ່ວນບໍ່ຊະ? ໂດຍ. ໂດຍຢ່າງດຽວ ໂດຍ ໂດຍ ກໍຄືລາວບໍ່ຮູ້ພີ່ນ້ອງເອີຍ. ຂ້ອຍບໍ່ຮູ້ພາສາເຈົ້າ. ຈະເວົ້າແຕ່ພາສາເຈົ້າແມ່ນບໍ່? ໂດຍ. ໄປເອົາເຂົ້າບັດນີ້ນະ. ຈັບຂຶ້ນລົດເລີຍ. ດຽວພານ້ອງມາເອົາເຂົ້າ. ເມືອບໍ່ ເມືອນຳອ້າຍ? ໂດຍ. ໂດຍ ໂດຍຢ່າງດຽວນະ ລາວບໍ່ຮູ້ພີ່ນ້ອງ. ມາໄດ້ຕັກເຂົ້າໃຫ້ແປັບໜຶ່ງ. ເອົາອີນາງ ອັນນີ້ເອົາໄວ້ກິນເດີ. ໂດຍ ມາຈັບເອົາ ໜັກເດ້. ເອົາ ຂອບຄຸນ ຍົກມືຂຶ້ນເລີຍລະ. ຂອບໃຈເດີ. ຂອບໃຈ. ຖ້າຜູ້ໃດເອົາເຄື່ອງໃຫ້ກໍຕ້ອງຂອບໃຈເດີ. ໂດຍ. ຖືໄວ້ອັນນີ້ນະ. ໜັກບໍ່? ໂດຍ. ໂອ້ຍ ເອົາ ເຫ່ຍແລ້ວ ຈັບດີໆ. ເອົາ ອີນາງເດີ ອ້າຍກັບກ່ອນເດີບັດນີ້ນະ. ໂດຍ. ຢູ່ດີມີແຮງ ໜຶ້ງເຂົ້າໜຶ້ງນ້ຳ ຖ້າພໍ່ຖ້າເອື້ອຍ. ໂດຍ. ເພິ່ນມາເພິ່ນກໍຊິໄດ້ກິນເຂົ້າ. ປາກະປ໋ອງນັ້ນເຈົ້າບໍ່ກິນ ເຈົ້າເອົາໄວ້ໃຫ້ນ້ອງ ເອົາໄວ້ໃຫ້ເອື້ອຍເຈົ້າກິນເດີ. ໂດຍ. ໄວ້ໃຫ້ພໍ່ແມ່. ເຈົ້າມັກກິນໝີ່ເຈົ້າກໍກິນໝີ່. ເຮົາກໍມີບໍ່ຫຼາຍດອກພີ່ນ້ອງ ເອົາໄວ້ແບ່ງປັນພໍໄດ້ຈຸນເຈືອກັບເຈົ້າ. ເອົາ ຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ໃຈ. ຂອບໃຈຜູ້ໃຫຍ່ໃຈດີ ເວົ້າເບິ່ງດູ. ເອົາ ເວົ້າເບິ່ງ. ຂອບໃຈມັນດີ. ຂໍໃຫ້ຢູ່ດີມີແຮງ. ໂດຍ. ເອົາ ເວົ້າເບິ່ງ ຂໍໃຫ້ຢູ່ດີມີແຮງ. ເອົາ ໜັກແຮງກັບໃສ່ອີ່ຫຼ້າເອີຍ. ດຽວມື້ໜ້າເຂົ້າມາແລ້ວຊິມາເຈາະເບິ່ງໃໝ່ ວ່າຊິມາເຈາະເບິ່ງນ້ອງຕຸ້ມ ແຕ່ວ່ານ້ອງຕຸ້ມໄປໄຮ່ພີ່ນ້ອງ. ເອົາ ສະບາຍດີອີນາງ. ສະບາຍດີ. ໂອເຄພີ່ນ້ອງ ອັນນີ້ໄປຖາມນ້ອງເພິ່ນ ພໍໄດ້ເວົ້າຫຍອກ ຢາກໄດ້ຜົວ. ເດັກນ້ອຍກໍຈະບໍ່ທັນຮູ້ຄິດດອກພີ່ນ້ອງ ຄັນໄດ້ມາແລ້ວກໍຈັ່ງຮູ້ວ່າມັນທຸກ. ຄືນ້ອງຕຸ້ມນະກະ ຄິດຜິດທີ່ວ່ານ້ອງເອົາຜົວ ເອົາຜົວແປັບໜຶ່ງກໍໄດ້ລູກ ມານີ້ສຸຂະພາບຕົວເອງກໍອ່ອນເພຍມາເລີຍ ຕັ້ງແຕ່ໄດ້ລູກ. ລາວພັດເຫັນເອື້ອຍເປັນໄອດອລຊ້ຳ ຢາກໄດ້ເອື້ອຍເປັນຕົວຢ່າງ. ເຮົາບອກກະ ໂດຍ ໂດຍ ເວົ້າຫູຊ້າຍກໍອອກຫູຂວາແລ້ວພີ່ນ້ອງ. ໂອເຄພີ່ນ້ອງ ເຮົາກໍຊິເດີນທາງໄປຫາຄອບຄົວອື່ນຕໍ່ ດຽວຖ້າຕິດຕາມເບິ່ງພີ່ນ້ອງ ເຮົາຊິໄປຫາໃຜ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຄລິບນີ້ກອບປີ້ກໍຊິຂໍຈົບຄລິບແຕ່ພຽງເທົ່ານີ້. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ແລະຖ້າຕິດຕາມຄລິບຕໍ່ໄປ EP ຕໍ່ໄປ. ຕ້ອງຂໍຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກອບປີ້ຊິຂໍຕົວໄປກ່ອນພີ່ນ້ອງ. ບາຍບາຍ.